ລົງດອຍໄປ ແລ້ວກໍໄປສຸດຢູ່ນ້ຳຂອງເນາະ ເສັ້ນທາງເສັ້ນນີ້ນະ. ກັບສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ບ່າວຫຼັງຈະພາໄປເບິ່ງບັນຍາກາດຕອນແລງເນາະ ຢູ່ເມືອງປາກແບງ ແຂວງອຸດົມໄຊເນາະ ຢູ່ພາກເໜືອປະເທດລາວເນາະ. ເຊິ່ງວ່າຕອນນີ້ບ່າວຫຼັງກໍກຳລັງຈະຂີ່ລົດເຂົ້າໄປພາຍໃນຕົວເມືອງເນາະ ເຊິ່ງວ່າເທດສະບານຕົວເມືອງປາກແບງນີ້ກໍບໍ່ໄດ້ກວ້າງເນາະ. ຂອບເຂດຊາຍແດນເມືອງປາກແບງນະ ເປັນເມືອງນ້ອຍ ຕັ້ງຢູ່ຈອມພູ ຕັ້ງຢູ່ແຄມແມ່ນ້ຳຂອງເນາະ. ແຕ່ວ່າເຖິງວ່າຈະເປັນອັນຕົວເມືອງທີ່ນ້ອຍ ແຕ່ກໍເປັນເມືອງທີ່ມີນັກທ່ອງທ່ຽວເນາະ ມາຫຼິ້ນມາທ່ຽວຫຼາຍ ບໍ່ວ່າຈະມາທາງແຂວງບໍ່ແກ້ວ ຫຼືວ່າມາທາງຫຼວງພະບາງເນາະ. ເພາະວ່າເມືອງປາກແບງນີ້ຈະຢູ່ຈຸດໃຈກາງເນາະ ລະຫວ່າງຫຼວງພະບາງກັບແຂວງບໍ່ແກ້ວນະ. ເວລາມີຄົນຂີ່ເຮືອເນາະ ມາແຕ່ແຂວງບໍ່ແກ້ວ ກໍຈະມາແວະພັກຢູ່ທີ່ເມືອງປາກແບງ. ຖ້າວ່າມີນັກທ່ອງທ່ຽວເນາະ ຂີ່ເຮືອຢູ່ຫຼວງພະບາງມາ ຂຶ້ນມາກໍຈະມາແວະພັກຢູ່ທີ່ເມືອງປາກແບງຄືກັນເນາະ ເພາະວ່າເມືອງປາກແບງຢູ່ຈຸດໃຈກາງກໍວ່າແມ່ນເນາະ. ເປັນເມືອງນ້ອຍ ແຕ່ວ່າມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍ. ເຊິ່ງວ່າເປັນຈັ່ງໃດກໍຕິດຕາມ ແລ້ວກໍຮັບຊົມໄປນຳກັນນະ. ບ່າວຫຼັງຈະຂີ່ລົດໄປ ແລ້ວກໍເກັບພາບບັນຍາກາດໃຫ້ເບິ່ງໃຫ້ຊົມນຳກັນເນາະ. ເສັ້ນທາງພາຍໃນຕົວເມືອງກໍອາດຈະຄ່ອນຂ້າງຈະນ້ອຍເນາະ. ຢູ່ເມືອງປາກແບງນີ້ຈະມີອັນໂຮງແຮມ ຣີສອດ ບ້ານພັກ ຮ້ານອາຫານນີ້ຫຼາຍເນາະ ເພາະວ່າມີນັກທ່ອງທ່ຽວຫຼາຍນະ. ເຮືອນພັກນີ້ເກືອບວ່າເຕັມທຸກມື້ເນາະ. ເຂົ້າມາໃນເມືອງປາກແບງນີ້ ບັນຍາກາດນີ້ຄ້າຍຄືກັບຢູ່ເມືອງງອຍເນາະ ບັນຍາກາດນະ. ໃຜທີ່ເຄີຍໄປເມືອງງອຍ ແຂວງຫຼວງພະບາງ ກໍອາດຈະຮູ້ເນາະ ບັນຍາກາດນີ້ຄ້າຍຄືກັນ ແລ້ວກະຄ້າຍຄືກັບເມືອງວັງວຽງໜ້ອຍໜຶ່ງເນາະ. ແຕ່ວ່າຢູ່ປາກແບງນີ້ຈະເປັນເມືອງນ້ອຍ ຢູ່ເມືອງວັງວຽງນີ້ຈະເປັນເມືອງທີ່ວ່າໃຫຍ່ເນາະ. ບັນຍາກາດຕອນ 5 ໂມງ 4-5 ໂມງ 6 ໂມງແລງນີ້ ມີນັກທ່ອງທ່ຽວມາເຕັມທ່າເຮືອເນາະ. ແຕ່ວ່າເຈົ້າຂອງບ້ານພັກ ໂຮງແຮມບ້ານພັກ ເພິ່ນກໍເອົາລົດເນາະ ໄປຖ້າຮັບເອົານັກທ່ອງທ່ຽວ. ເພິ່ນກໍຈະເອົາຮູບຫ້ອງນອນໃຫ້ນັກທ່ອງທ່ຽວເບິ່ງ ແລ້ວກໍບອກລາຄາເທົ່າໃດ. ຖ້າວ່ານັກທ່ອງທ່ຽວສົນໃຈຢາກຈະພັກຜ່ອນນຳຜູ້ໃດກໍໄປນຳຜູ້ນັ້ນເນາະ. ເພິ່ນກໍຈະມີລົດມາຮັບມາສົ່ງຢູ່ທ່າເຮືອເລີຍ. ແຕ່ວ່າບໍ່ຮູ້ວ່າຕອນນີ້ຈະມີຫຼືບໍ່ເນາະ ດຽວໄປເບິ່ງນຳກັນ. ບ່າວຫຼັງກະບໍ່ໄດ້ມາດົນແລ້ວນະ ເມືອງປາກແບງນີ້ນະ. ເມືອງປາກແບງກັບເມືອງຮຸນ ບ້ານຂອງບ່າວຫຼັງກະບໍ່ໄດ້ຢູ່ໄກກັນນະ ປະມານ 40 ປາຍກິໂລ. ເມືອງປາກແບງນີ້ຢູ່ຕິດກັບຊາຍແດນເມືອງເງິນ ແຂວງໄຊຍະບູລີເນາະ. ຕອນນີ້ບ່າວຫຼັງກະຂີ່ລົດເຂົ້າມາຮອດແຖວຈຸດໃຈກາງເມືອງເນາະ. ເຊິ່ງວ່າທາງດ້ານໜ້ານີ້ກະແມ່ນອັນຕະຫຼາດເນາະ ຕະຫຼາດເມືອງປາກແບງ ຢູ່ທາງດ້ານຂວາມືນີ້ນະ. ແຖວນີ້ ປາ ເຕັມ ໂຮງແຮມບ້ານພັກນີ້ເຕັມເລີຍເນາະ ຫຼາຍນະ. ຂຶ້ນໄປທາງດ້ານຂວາມືນີ້ເນາະ ຈະແມ່ນໄປຕະຫຼາດ. ແຖວບໍລິເວນນີ້ ຟາກຊ້າຍຟາກຂວານີ້ ໂຮງແຮມບ້ານພັກນີ້ເຕັມເລີຍເນາະ. ບ່າວຫຼັງກໍບໍ່ຮູ້ວ່າຄືນໜຶ່ງເທົ່າໃດລະ ເພາະວ່າບ່າວຫຼັງບໍ່ໄດ້ມາພັກຢູ່ນີ້ໄດ້ປະມານ 10 ປີແລ້ວເນາະ. ແຕ່ກີ້ບ່າວຫຼັງມາພັກນີ້ຄືນໜຶ່ງ 150,000 ເນາະ ສະໄໝແຕ່ກີ້ປະມານ 8-9 ປີແຕ່ກີ້ນະ. ແຕ່ວ່າບໍ່ຮູ້ວ່າດຽວນີ້ຄືນໜຶ່ງເທົ່າໃດ ໜ້າຈະປະມານ 200,000 ຫຼືວ່າ 300,000 ຫຼືວ່າອາດຈະແພງກວ່ານັ້ນເນາະ ບ່າວຫຼັງກໍບໍ່ຮູ້. ເບິ່ງບ່ອນໃດກໍມີແຕ່ກຳລັງສ້າງເຮືອນພັກຂຶ້ນມາໃໝ່ເລື້ອຍໆເນາະ. ແຕ່ວ່າມາແຖວນີ້ນີ້ເປັນທາງລົງດອຍເດ້ ລົງດອຍໄປແລ້ວກໍໄປສຸດຢູ່ນ້ຳຂອງເນາະ ເສັ້ນທາງເສັ້ນນີ້ນະ. ຕອນຄ່ຳນີ້ 7-8 ໂມງນີ້ ປະໂທ້ ນັກທ່ອງທ່ຽວນີ້ເຕັມເລີຍ ຍ່າງຫຼິ້ນຕາມນີ້ເນາະ. ດ້ານຂວາມືນີ້ກໍເສັ້ນທາງໄປນອກເມືອງເນາະ ສ່ວນເສັ້ນທາງທີ່ມາທາງດ້ານນີ້ກໍແມ່ນເສັ້ນທາງມາທ່າເຮືອ ມາສຸດບ່ອນນີ້ນະ ເສັ້ນທາງສຸດຢູ່ທ່າເຮືອນີ້. ບັນຍາກາດຕອນແລງນະ ນີ້ເຂົາເຈົ້າເອົາລົດຕຸກໆ ລົດຫົກລໍ້ນ້ອຍແບບນີ້ນະ ມາລໍຖ້າຮັບນັກທ່ອງທ່ຽວໄປພັກຢູ່ບ້ານພັກເນາະ. ສະໄໝແຕ່ກີ້ຢູ່ນີ້ຈະມີລົດບັນທຸກມາຖ້າຮັບເອົາສິນຄ້ານີ້ຫຼາຍເນາະ ແຕ່ວ່າປັດຈຸບັນນີ້ກໍບໍ່ແນ່ໃຈຄືກັນວ່າຍັງມີຫຼືບໍ່ເນາະ. ແຕ່ສ່ວນຫຼາຍກໍເຫັນແຕ່ເຂົາເຈົ້າມາລໍຖ້າຮັບເອົານັກທ່ອງທ່ຽວນະ. ນີ້ເປັນທ່າເຮືອເມືອງປາກແບງເນາະ ແຂວງອຸດົມໄຊ ພາກເໜືອປະເທດລາວ. ເມືອງປາກແບງນີ້ເຂົາເຈົ້າຈະແປງເຮືອນີ້ຫຼາຍເດ້ ຫາປາແມ່ນ້ຳຂອງເນາະ. ໂອ້ ເຫັນສາວນ້ອຍ. ພໍດີວ່າບ່າວຫຼັງໄປເມືອງເງິນມາເນາະ ຊື້ນ້ຳມັນມາຕຸກໜຶ່ງເລີຍ ຢ້ານນ້ຳມັນບໍ່ພໍນະ. ຊ່ວງນີ້ຊອກຊື້ນ້ຳມັນຍາກ. ອັນນີ້ເນາະ ແມ່ນບັນຍາກາດຢູ່ບໍລິເວນທ່າເຮືອເມືອງປາກແບງ ແຂວງອຸດົມໄຊ ເຫັນບໍ່? ຈະມີນັກທ່ອງທ່ຽວມາຫຼິ້ນມາທ່ຽວຕະຫຼອດເລີຍ. ເຂົາເຈົ້າມາແວະພັກຜ່ອນນະ ມາເບິ່ງບັນຍາກາດເມືອງປາກແບງ. ຂີ່ເຮືອລົງໄປທາງດ້ານລຸ່ມນັ້ນກໍຈະໄປຫຼວງພະບາງເນາະ ແຕ່ວ່າບ່າວຫຼັງບໍ່ເຄີຍຂີ່ເຮືອໄປຈັກເທື່ອ ແຕ່ວ່າເຄີຍຂີ່ເຮືອມາທາງດ້ານເທິງນີ້ເນາະ. ຖ້າວ່າໄປດ້ານເທິງນີ້ກໍຂີ່ເຮືອເລວນີ້ ປະມານ 2 ຊົ່ວໂມງປາຍນີ້ໄປຮອດແຂວງບໍ່ແກ້ວແລ້ວເນາະ. ບ່າວຫຼັງໄດ້ຍິນເຂົາເຈົ້າວ່າຂ້າມຟາກໄປທາງພຸ້ນນີ້ຈະມີຊ້າງເນາະ ໃຫ້ເຮົາຂີ່ນະ ແຕ່ວ່າປັດຈຸບັນນີ້ບໍ່ມີ ຫຼືວ່າບໍ່ມີ ບ່າວຫຼັງກໍບໍ່ຮູ້ເນາະ ຫຼືວ່າອາດຈະມີບໍ. ບ່າວຫຼັງກໍຢາກຂີ່ຢູ່ ແຕ່ວ່າຂີ້ຢ້ານເນາະ. ຊ່ວງນີ້ກໍ ໂອ້ ມີອັນຄວັນໄຟເນາະ ເພາະວ່າຊາວບ້ານຢູ່ດອຍເຂົາເຈົ້າຈູດໄຮ່ເຮັດໄຮ່ເຮັດສວນນະ ຫາຍໃຈຟືດໜ້ອຍໜຶ່ງເນາະ. ທ່ອງທ່ຽວຫຼາຍເນາະ. ທາງດ້ານເທິງນີ້ຈະແມ່ນອັນຣີສອດໝົດເດ້ ມີຣີສອດ ມີບ້ານພັກນີ້ເຕັມເລີຍເນາະ ຢູ່ຕາມຟາກນີ້ນະ ຫຼາຍແທ້ຫຼາຍວ່າ. ໃຜບໍ່ເຊື່ອລອງມາເບິ່ງໄດ້ເນາະ ມາສຳຜັດເບິ່ງຕົວຈິງໄດ້. ສ່ວນຫຼາຍມີແຕ່ໂຮງແຮມບ້ານພັກ. ຊາວເມືອງປາກແບງ ໂອ້ ຕ້ອງບອກເລີຍວ່າເປັນແບບ ສ່ວນຫຼາຍຈະມີຄົນແບບມີຖານະໝົດນະ ເພາະວ່າແປງບ້ານພັກຫຼາຍເນາະ. ອີກຢ່າງກໍຄົນມາພັກຫຼາຍ ເກືອບເຕັມທຸກມື້ນະ. ປະມານນີ້ເນາະ ເມືອງປາກແບງ. ມື້ນີ້ບໍ່ເຫັນນັກທ່ອງທ່ຽວຫຼາຍປານໃດ ຫຼືວ່າເຂົາເຈົ້າມາຮັບໄປໝົດແລ້ວບໍ່ ບ່າວຫຼັງກໍບໍ່ຮູ້ເນາະ. ຕອນນີ້ບ່າວຫຼັງກຳລັງກັບໄປເມືອງຮຸນ ໄປບ້ານນະ ກັບບ້ານ. ດຽວລະຫວ່າງທາງຈະເກັບພາບບັນຍາກາດໃຫ້ເບິ່ງວ່າເປັນຈັ່ງໃດ. ອກນະວ່າ ອາຊີບສ່ວນຫຼາຍຢູ່ເມືອງປາກແບງນີ້ ອັນດັບຕົ້ນໆກໍແມ່ນໂຮງແຮມ, ບ້ານພັກ, ຣີສອດ, ຮ້ານອາຫານລະ ແລ້ວກໍຂຸດຄົ້ນແຮ່ຊາຍເນາະ, ຊາຍນ້ຳຂອງນະ. ເຊິ່ງວ່າຊາຍແມ່ນ້ຳຂອງນີ້ ຢູ່ທົ່ວພາກເໜືອນີ້ຈະມາເອົາຢູ່ເມືອງປາກແບງເນາະ, ບໍ່ວ່າຈະເປັນເທດສະບານຕົວເມືອງໄຊ ແລ້ວກໍຜົ້ງສາລີແບບນີ້ນະ ເຂົາເຈົ້າຈະມາເອົາຢູ່ນີ້ໝົດນະ. ເສັ້ນທາງຈະຄ່ອນຂ້າງນ້ອຍເນາະ ຄ່ອຍໆໄປເນາະ ຈະແຊງລົດກໍຍາກໜ້ອຍໜຶ່ງ. ທາງໂຄ້ງເນາະ ບໍ່ກ້າແຊງທາງໜ້ານີ້. ໂອ້ ດີແລ້ວບໍ່ກ້າແຊງ ພໍດີມີລົດມາເນາະ ໄປຄ່ອຍໄປຄ່ອຍມາເນາະ ແຖວເມືອງປາກແບງນະ. ເຊິ່ງວ່າເສັ້ນທາງຢູ່ເມືອງປາກແບງໄປຫາເມືອງຮຸນນີ້ກໍເພິ່ນກຳລັງແຕ່ງຢູ່ເນາະຊ່ວງນີ້. ດຽວລະຫວ່າງທາງກໍຈະເກັບພາບໃຫ້ເບິ່ງເນາະວ່າເປັນຈັ່ງໃດ. ເປັນເມືອງນ້ອຍໆເນາະ ແຕ່ວ່າມີການຊື້ຂາຍ ມີນັກທ່ອງທ່ຽວຫຼາຍເນາະ. ຕາມທີ່ບ່າວຫຼັງເບິ່ງນີ້ ເມືອງປາກແບງ ຊາວເມືອງປາກແບງສ່ວນຫຼາຍຄ່ອນຂ້າງທີ່ຈະມີວຽກເຮັດງານທຳເກືອບໝົດທຸກຫຼັງຄາເຮືອນເນາະ. ທາງໜ້ານີ້ແມ່ນເສັ້ນທາງຈະອອກຈາກຕົວເມືອງນະ. ຖ້າວ່າລ້ຽວຊ້າຍຂຶ້ນໄປທາງດ້ານນີ້ກໍແມ່ນເສັ້ນທາງໄປນອກເມືອງເນາະ ໄປເມືອງເງິນ ແຂວງໄຊຍະບູລີ ຫຼືວ່າຈະໄປຫຼວງພະບາງທາງນີ້ເນາະ. ໃຜທີ່ຢູ່ເມືອງຮຸນນີ້ໄປຫຼວງພະບາງນີ້ ທາງນີ້ນີ້ເໝາະທີ່ສຸດເນາະ. ສ່ວນໄປທາງດ້ານນີ້ກໍຈະໄປຊື່ໆນີ້ກໍໄປເມືອງຮຸນ ໄປເມືອງແບງ ແລ້ວກໍໄປເມືອງໄຊເນາະ. ແຕ່ວ່າໃຜທີ່ຈະເດີນເສັ້ນທາງປາກແບງໄປຮອດອຸດົມໄຊໃນຊ່ວງນີ້ກໍຢາກໃຫ້ເອົາເຂົ້ານ້ຳໄປເນາະ. ໂອ້ ເຂົາຂາຍຜັກຂອງກິນຫຼາຍແຖວນີ້ ເພາະວ່າຊ່ວງນີ້ເຂົາເຈົ້າກຳລັງກໍ່ ເພິ່ນກຳລັງແປງເສັ້ນທາງເນາະ. ບ່ອນໃດທີ່ເຂົາເຈົ້າແປງເສັ້ນທາງນີ້ ເຂົາເຈົ້າຈະລັດທາງໄວ້ປະມານ 1 ຊົ່ວໂມງເນາະ 1 ຊົ່ວໂມງແລ້ວກໍປ່ອຍໄປ. ເພາະວ່າຖ້າບໍ່ລັດທາງນີ້ ການແປງທາງນີ້ຈະຫຍຸ້ງຍາກ ແລະ ລຳບາກນະ. ບັດນີ້ກໍຈະເລີ່ມອອກຈາກຕົວເມືອງປາກແບງແລ້ວນະ. ລອງໄປເບິ່ງວ່າລົດຈັກຈະໄປໄດ້ຫຼືບໍ່. ຊ່ວງນີ້ເປັນຊ່ວງທີ່ກຳລັງເລັ່ງແປງທາງເນາະ ໄປມານີ້ອາດຈະຫຍຸ້ງຍາກເນາະ ໄດ້ຖ້າແບບນີ້. ບໍ່ໄດ້ຢາກໄປປານໃດ. ແປັບດຽວເນາະ ໄປຈົນແລ້ວລະ. ໂອ້ ເພິ່ນບໍ່ປ່ອຍໄປເທື່ອ. ຊຸນລະມຸນວຸ່ນວາຍ. ໂອ້ ບຸກໄປເລີຍບັດນີ້. ໂອ້ ຄັກໆ. ໄປໄດ້ແລ້ວບໍ່? ໄປໄດ້ບໍ່? ຊຸນລະມຸນວຸ່ນວາຍ. ເມື່ອກີ້ບ່າວຫຼັງກໍບໍ່ກ້າໄປເດ້ ເຫັນເຂົາໄປຢູ່ ແຕ່ວ່າບ່າວຫຼັງບໍ່ກ້າໄປ ເພາະວ່າຄົນງານເຂົາເຈົ້າບໍ່ບອກໄປກໍບໍ່ໄປ ບໍ່ຢາກລື່ນຄວາມເຂົາເຈົ້າ ບໍ່ຢາກໃຫ້ມີບັນຫານະ. ແຕ່ວ່າໜ້າຈະປ່ອຍໃຫ້ລົດຈັກໄປກ່ອນເນາະ. ອ້າວ ວຸ່ນວາຍຂະໜາດເລີຍເມື່ອກີ້ນີ້ ເພາະວ່າລົດຈັກເຂົາເຈົ້າກໍຖ້າດົນເນາະ ບໍ່ໄດ້ໄປຈັກເທື່ອ. ຕອນນີ້ກໍມີແຕ່ປ່ອຍໃຫ້ລົດນ້ອຍ ລົດຈັກໄປກ່ອນນະ. ເບິ່ງເສັ້ນທາງເຂົາເຈົ້າແປງ ໂອ້ ກວ້າງຂຶ້ນເນາະ. ໂອ້ ທາງໜ້ານັ້ນກໍມີການແປງທາງອີກຕື່ມເນາະ ຢູ່ແຖວບໍລິເວນເຂື່ອນໄຟຟ້າເນາະ. ດຽວໄປຮອດເຮົາຈະເກັບພາບບັນຍາກາດໃຫ້ເບິ່ງເນາະ. ເຂື່ອນໄຟຟ້າເມືອງປາກແບງ ເປັນເຂື່ອນທີ່ວ່າບໍ່ໃຫຍ່ເນາະ ເປັນເຂື່ອນຂະໜາດນ້ອຍ. ເຊິ່ງວ່າຍາມຝົນແຕ່ລະປີເບິ່ງເຂົາເຈົ້າປ່ອຍນ້ຳນີ້ ປະໂທ ເປັນຕາຢ້ານເນາະ ເຂື່ອນນ້ຳອອກມາ. ໂອ້ໂຫ ຟ້າວໄປ ສຸດທ້າຍກໍໄດ້ມາຄ້າງຢູ່ນີ້ຄືເກົ່າເນາະ. ນີ້ເດີ ເຂື່ອນໄຟຟ້າເມືອງປາກແບງເນາະ. ແຕ່ວ່າຕອນນີ້ເຂົາເຈົ້າບໍ່ປ່ອຍນ້ຳນີ້ແຫ້ງໝົດເລີຍນະ. ຖ້າວ່າເຂົາເຈົ້າປ່ອຍນ້ຳນີ້ກໍປານເຂື່ອນທະເລເລີຍເນາະ. ທາງໃດມາ? ມຶງເປີດຕາຫຼັງມາດັງແລ້ວ ມຶງໄປຈິ ໄປໃສມາ? ບ້ານເກົ່າມາ. ໄປບ້ານເກົ່າ. ໄປຫຼິ້ນກິນເຂົ້າປ່າມາ ເອ ກິນເຂົ້າປ່າວ່າ ຜູ້ສາວຜູ້ບ່າວເພິ່ນໄປກິນເຂົ້າປ່າມາ. ລະຫວ່າງທາງເຈີລົດຕິດບັດນີ້. ມາຄ້າງຢູ່ເຂື່ອນໄຟຟ້າປາກແບງນີ້. ໂອ້ ຜູ້ສາວໜ້າອາຍແລ້ວບັດນີ້. ບ້ານຢູ່ໃສບ້ານນະ? ບ້ານຢູ່ໃສ? ໄຊມຸງຄຸນ. ໄຊມຸງຄຸນ. ໂດຍ. ຢູ່ບ້ານໄຊມຸງຄຸນນະເນາະ ຢູ່ແຖວບໍລິເວນຊາຍແດນເມືອງປາກແບງກັບເມືອງຮຸນນະ. ແຕ່ວ່າບ້ານເກົ່າເຂົາເຈົ້າຢູ່ປາກແບງເນາະ ແຕ່ວ່າຢູ່ກ້ອງເຂື່ອນໄຟຟ້າ ເຂົາເຈົ້າກໍເລີຍວ່າໃຫ້ຍ້າຍເນາະ ໄປຢູ່ແຖວບໍລິເວນຊາຍແດນ. ມາເຈີ FC ວ່າຊັ້ນ ຕິດຕາມແທ້ບໍ່? ໂດຍ ເວລາຕິດຕາມ ລາວວ່າຕິດຕາມຊ່ອງບ່າວຫຼັງເນາະ. ບັງເອີນມາເຫັນອັນ FC ຕິດຕາມ. ສ່ວນຫຼາຍຄົນທີ່ຕິດຕາມມີແຕ່ເມືອງແບງກັບເມືອງປາກແບງນີ້ຫຼາຍເນາະ ກັບເມືອງຮຸນ. ເພິ່ນໄປຫຼິ້ນມາເນາະ ເພິ່ນໄປຫຼິ້ນຜູ້ບ່າວ ເພິ່ນມີອາວຸດໄປນຳເດ້ ອັນນັ້ນນະ ອາວຸດເພິ່ນເນາະ. ໄປຍິງປາ ໄປຍິງປາ. ໂດຍ. ອໍ ດຳນ້ຳເລີຍບໍ່? ດຳເລີຍ. ດຳເອງເລີຍ ຕົວະຕິ. ເພິ່ນໄປດຳປາ ມັນດຳຍິງປາ ໄດ້ຈັກໂຕລະ? ໄດ້ສາມ. ໄດ້ສາມໂຕ. ໄປຊື້ເອົາ. ໄດ້ຊື້ເອົາຕິ? ສາມໂຕ ອັນບໍ່ໄດ້ໂລປາຍ. ອໍ ໄດ້ປາສາມໂຕ ບໍ່ແມ່ນຍິງນະ ມັນໄປຊື້ເອົາ. ເອົາ ບໍ່ທຳມະດາເດ້ ຜູ້ສາວນີ້ເກັ່ງເນາະ. ເພິ່ນມານຳແຟນເພິ່ນອັນນັ້ນນະ. ເກມແລ້ວ ເກມໄດ້. ໂອ້ ຄັນລົມຫຼາຍຄົນບໍ່ໄດ້ເນາະ. ຄັນຕັ້ງມັນຍັງພໍເນາະ. ໂສດ ໂສດ ນ້ອງພໍເລີຍ. ໂສດອະ. ຕອນນີ້ໝູ່ ໝູ່ກັນຕິ? ເອີ ເວລາໝູ່ ອໍ ນຶກວ່າແຟນ. ອັນນີ້ມັນແຟນກັນແລ້ວນີ້ເນາະ. ບໍ່ແມ່ນ. ບໍ່ແມ່ນນະ. ໝູ່ກັນເດີ. ຄູ່ໝັ້ນ. ຄູ່ໝັ້ນ. ບໍ່ແມ່ນ ໝູ່ກັນ. ໝູ່ກັນເນາະ. ຄູ່ໝັ້ນກັນ. ແມ່ນແທ້ບໍ່ນີ້? ເຂົາເຈົ້າວ່າສາວໄຊມົງຄຸນມີຫຼາຍໃຈ. ເຮີ້ຍ ບໍ່ໄດ້ໃຈເດີ ຮັກແຕ່ໃຈດຽວກັບໄຊມົງຄຸນນີ້ແຫຼະ. ຫຼາຍໃຈລະວັງເດີ. ໂອເຄນະ ການເດີນທາງ ຊິດີກລົດກັນບັດນີ້. ກັບບ້ານກ່ອນ. ດຽວຈະເລີກລົດກັນເນາະຕອນນີ້. ປານຫຼິ້ນບຸນເລີຍ. ລະຫວ່າງທາງກັບບ້ານເນາະ. ອັນນີ້ກໍແມ່ນເຂື່ອນໄຟຟ້າເມືອງປາກແບງ ແຂວງອຸດົມໄຊນະ ພາກເໜືອຂອງປະເທດລາວ ເປັນເຂື່ອນໄຟຟ້າຂະໜາດນ້ອຍ ບໍ່ໄດ້ໃຫຍ່ປານໃດນະ. ແຕ່ວ່າເສັ້ນທາງບ່ອນນີ້ເປັນເສັ້ນທາງນ້ອຍໆເນາະ ມີຕົ້ນໄມ້ຕັນທາງ ທາງໂຄ້ງຕື່ມ ອັນຕະລາຍເນາະ. ບໍລິສັດເຂົາເຈົ້າກໍມາແປງໃຫ້ທາງມັນກວ້າງຂຶ້ນຕື່ມ ຕົ້ນໄມ້ຕົ້ນຕອກກໍປ້ຳອອກເນາະ ໃຫ້ມັນກວ້າງ ສະດວກສະບາຍໃນການຂັບຂີ່ເນາະ ເພື່ອບໍ່ໃຫ້ມີການເກີດອຸບັດຕິເຫດຫັ້ນນະ. ກໍໄດ້ລໍຖ້າເພິ່ນແປງທາງແບບນີ້ນະ. ເອົາ ມາຮອດນີ້ ຄລິບນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບ. ສ່ວນຄລິບນີ້ບ່າວຫຼັງຂໍຕົວອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ. ໄວ້ເຈີກັນໃໝ່ຄລິບຕໍ່ໄປເດີພໍ່ແມ່ພີ່ນ້ອງ.